ພິທີມອບຮັບ ແລະ ເປີດນຳໃຊ້ເສັ້ນທາງປູຢາງສອງຊັ້ນເຂົ້າຄ້າຍກອງພັນທີ 2 ຜ່າວົງປິດລ້ອມທີ່ທົ່ງໄຫຫີນ ແຂວງຊຽງຂວາງ ໄດ້ຈັດຂຶ້ນໃນວັນທີ 24 ມີນາ 2026 ນີ້ ຢູ່ທີ່ໂຮງແຮມຊຽງຂວາງວິວ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີສະຫາຍ ຫົງຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງແຂວງ, ມີພາກສ່ວນທີ່ກ່ຽວຂ້ອງຈາກກະຊວງປ້ອງກັນປະເທດ ແລະ ແຂວງຊຽງຂວາງເຂົ້າຮ່ວມ. ໃນພິທີ, ທ່ານ ດວງຖາວອນ ດວງພະຈັນ ປະທານບໍລິສັດຮັບເໝົາກໍ່ສ້າງ ໄດ້ລາຍງານກ່ຽວກັບໂຄງການກໍ່ສ້າງໂດຍຫຍໍ້ ພາຍຫຼັງໄດ້ຮັບອະນຸມັດຈາກລັດຖະບານແຕ່ເດືອນມິຖຸນາ 2018 ເປັນຕົ້ນມາ, ກົມວິທະຍາສາດປະຫວັດສາດການທະຫານ ໃນນາມເຈົ້າຂອງໂຄງການ ໄດ້ສົມທົບກັບອຳນາດການປົກຄອງທ້ອງຖິ່ນແຂວງຊຽງຂວາງ ແລະ ບໍລິສັດດວງຖາວອນພັດທະນາກໍ່ສ້າງ ພ້ອມກັນຈັດຕັ້ງຜັນຂະຫຍາຍ, ໂດຍມີເສັ້ນທາງເຂົ້າຄ້າຍກອງພັນທີ 2 ຍາວ 6,542 ແມັດ ແລະ ມີເສັ້ນທາງທະລຸໃໝ່ຫົກເສັ້ນ ຍາວ 4,774 ແມັດ ແລະ ໄລຍະການຈັດຕັ້ງປະຕິບັດຕາມສັນຍາ 4 ປີ, ໄລຍະຊຳລະງົບປະມານ 5 ປີ, ຄວາມກວ້າງຂອງໜ້າທາງ 8 ແມັດ, ປູຢາງ 6 ແມັດ ແລະ ທາງທະລຸໃໝ່ກວ້າງ 8 ແມັດ, ລວມມູນຄ່າໃນການກໍ່ສ້າງທັງໝົດ 32 ຕື້ 600 ລ້ານກວ່າກີບ. ສ່ວນເສັ້ນທາງທະລຸໃໝ່ແມ່ນຢຽບຫີນບົດອັດແໜ້ນ 4,774 ແມັດ. ພາຍຫຼັງເສັ້ນທາງດັ່ງກ່າວສຳເລັດ ຈະສ້າງຄວາມສະດວກໃຫ້ນັກທ່ອງທ່ຽວ ແລະ ພໍ່ແມ່ປະຊາຊົນເຂົ້າທ່ຽວຊົມຄ້າຍກອງພັນທີ 2 ຜ່າວົງປິດລ້ອມໄດ້ສະດວກຂຶ້ນ. ໃນພິທີໄດ້ເຊັນມອບຮັບໂຄງການຢ່າງເປັນທາງການລະຫວ່າງບໍລິສັດດວງຖາວອນຜູ້ຮັບເໝົາ ແລະ ກົມວິທະຍາສາດປະຫວັດສາດການທະຫານເຈົ້າຂອງໂຄງການ, ມອບຕໍ່ໃຫ້ແຂວງຊຽງຂວາງຄຸ້ມຄອງນຳໃຊ້ຕໍ່ໄປ.